ສະບາຍດີເດີທຸກຄົນ, ມື້ນີ້ຈະມາເຮັດເຂົ້າລອດຊ່ອງໃບເຕີຍງ່າຍໆ ໃສ່ນ້ຳກະທິຫອມຫວານມັນແຊບໆ ພີ່ນ້ອງ, ມາເຮັດນຳກັນເດີ. ກ່ອນອື່ນເບິດກໍໄປເອົາໃບເຕີຍມາລ້າງທຳຄວາມສະອາດ ແລ້ວມາຕັດເປັນຕອນເພື່ອຈະເອົາໄປປັ່ນ. ຫຼັງຈາກທີ່ຕັດເປັນຕອນແລ້ວ ກໍເອົາມາປັ່ນມາບົດໃສ່ກັບຈັກແບບນີ້ເລີຍ, ເຄື່ອງປັ່ນເນາະ. ໃສ່ນ້ຳໄປສອງຈອກ, ໃບເຕີຍຈະບໍ່ຂຽວປານໃດ, ນາງກໍເລີຍເອົາສີປະສົມອາຫານໃສ່ຕື່ມໜ້ອຍໜຶ່ງ, ແລ້ວກໍໃສ່ນ້ຳປູນໃສ່ໄປຫ້າບ່ວງ, ກໍຄົນນ້ຳປູນກັບນ້ຳໃບເຕີຍເຂົ້າກັນ. ນີ້ຈະມາປະສົມແປ້ງ, ນາງຈະໃສ່ແປ້ງເຂົ້າເຈົ້າໄປເຄິ່ງຖ້ວຍ ເພາະວ່າມື້ນີ້ບໍ່ໄດ້ເຮັດຫຼາຍ. ໃສ່ແປ້ງມັນໄປສອງບ່ວງ ປະມານ 50 ml. ຈາກນັ້ນກໍຄົນປະສົມແປ້ງເຂົ້າກັນກ່ອນ, ແລ້ວເອົານ້ຳໃບເຕີຍທີ່ປະສົມນ້ຳປູນໃສ່ແລ້ວຫັ້ນນະ ເອົາລົງມາຖອກໃສ່ກັບແປ້ງ. ຫຼັງຈາກນັ້ນກໍຄົນ ຄົນໂຄເລໂຄເລແປ້ງກັບນ້ຳໃຫ້ເຂົ້າກັນ, ແລ້ວເອົານ້ຳທຳມະດາມາຖອກໃສ່ອີກເຄິ່ງຈອກ. ສະຫຼຸບລວມແລ້ວ ເຄື່ອງປະກອບກໍຈະມີນ້ຳໃບເຕີຍສອງຈອກ, ນ້ຳປູນຫ້າບ່ວງ, ນ້ຳທຳມະດາເຄິ່ງຈອກ, ແປ້ງເຂົ້າເຈົ້າເຄິ່ງຖ້ວຍ, ມັນສອງບ່ວງ. ຫຼັງຈາກນັ້ນກໍເອົາມາຕັ້ງໄຟ ກວນແປ້ງຈົນແປ້ງໜຽວແບບນີ້ເລີຍ. ນາງຈະໃຊ້ເວລາກວນໄປປະມານ 20 ນາທີ. ຄົບ 20 ນາທີແລ້ວແປ້ງຈະໃສຂຶ້ນ. ຫາກບໍ່ຄົບ 20 ນາທີ ບໍ່ຟ້າວປົງເທື່ອ ເພາະວ່າເວລາເຮົາເອົາໄປບີບລົງນ້ຳ ແປ້ງຈະເລະຈະແຫຼວ ບໍ່ຈັບໂຕເປັນກ້ອນເນາະ. ນາງກໍຄົນໄປຄົນໄປ, ຕອນນີ້ກໍປະມານ 20 ນາທີແລ້ວ, ແປ້ງກໍຈະໜືດໆປະມານນີ້ເລີຍ, ແລ້ວກຽມຕົວໄປບີບໄດ້ເລີຍເນາະ. ນຳກ້ອນໃສ່ຊາມ ໃສ່ນ້ຳ ແລ້ວເທແປ້ງທີ່ເຮົາກວນລຽບຮ້ອຍໃສ່ພິມທີ່ຈະເອົາໄປບີບເຮັດເປັນຮູເປັນຮູ. ແນວບີບເຂົ້າລອດຊ່ອງຂ້ອຍກໍຈະປະມານນີ້, ຊື້ນຳຮ້ານຫວຽດ. ພິມຕົວນີ້ມັນຈະໃຫຍ່ໂພດ, ຈັບສອງເບື້ອງມັນບໍ່ໄຫວ, ແລ້ວກໍອັນຈັບ ກັນຈັບຫັ້ນກໍສູງໂພດ, ບໍ່ຄັກປານໃດ. ແຕ່ນາງກໍພະຍາຍາມແບບບີບໃຫ້ມັນໄດ້ຫັ້ນນະ, ຄ່ອຍໆບີບອອກໄປເທື່ອລະໜ້ອຍ, ບໍ່ໃຫ້ບີບຍາວ. ນາງກໍບີບໄປແບບທຸລັກທຸເລເລີຍ, ບີບໄປຈົນແລ້ວຈົນເບິດເນາະ. ຫຼັງຈາກທີ່ບີບແລ້ວໆ ນາງກໍຈະພັກໄວ້ປະມານ 2-3 ນາທີ ແລ້ວກໍຕັກຂຶ້ນ. ເດເສັ້ນທີ່ໄດ້ກໍຈະປະມານນີ້, ຈະອ່ອນນຸ້ມເນາະ, ບໍ່ແຂງເກີນໄປ, ເພາະບໍ່ໄດ້ໃສ່ນ້ຳປູນໃສຫຼາຍ. ຫາກວ່າໃສ່ນ້ຳປູນໃສຫຼາຍຈະແຂງກວ່ານີ້, ແຕ່ວ່າຂ້ອຍບໍ່ມັກກິນນ້ຳປູນໃສປານໃດ, ຂ້ອຍກໍເລີຍໃສ່ໜ້ອຍໆເອົາ, ມັນກໍຈະໄດ້ປະມານນີ້ເນາະ, ແຕ່ວ່າແຊບຄືເກົ່າ. ຫຼັງຈາກນັ້ນກໍຕັກພັກໄວ້ບ່ອນຕະແກງ ຫຼືວ່າບ່ອນກະຕ່າທີ່ເປັນຮູ, ແລ້ວເອົາລົງມາໃສ່ນ້ຳກະທິ. ນ້ຳກະທິນີ້ກໍໃສ່ນ້ຳຕານ ເກືອໜ້ອຍໜຶ່ງ, ເອົາໄປຕັ້ງໄຟໃຫ້ນ້ຳຕານລະລາຍ, ໃຫ້ນ້ຳກະທິຮ້ອນໜ້ອຍໜຶ່ງ. ຊີມເບິ່ງລົດຊາດເນາະວ່າຫວານບໍ່, ຄັນວ່າຫວານແລ້ວກໍໄດ້ເນາະ. ເຂົ້າລອດຊ່ອງເຮົາກໍສາມາດປະສົມເຄື່ອງທຸກຢ່າງໄດ້ຕາມໃຈເລີຍ, ກໍໃສ່ໝາກຕາວ ໝາກຕານ ແລ້ວກໍສາຄູເປັນສີ. ມາເດີທຸກຄົນ, ເພີ່ມຄວາມຕຸ້ຍນຳກັນ.